ຕອນນີ້ປະມານ 8 ໂມງປາຍເນາະ ລືມໃຫ້ອາຫານປາ ມາໃຫ້ອາຫານປາກ່ອນເນາະ. ໂຕນີ້ແມ່ນຈະລ້ຽງປາໃນບໍ່ກະຊັງບົກເນາະ ຂະໜາດປະມານ 3 ຄູນ 4 ແມັດ. ຕອນເຮົາເອົາມາປ່ອຍທຳອິດ ໂຕນ້ອຍໆເນາະ ຕອນນີ້ກະຜ່ານມາຫຼາຍເດືອນແລ້ວເນາະ ມັນກະຈະມີໂຕໃຫຍ່ແດ່ ໂຕນ້ອຍແດ່ ປະປົນກັນເນາະ. ໂຕໃຫຍ່ກະຈັບກິນແດ່ ຂາຍແດ່ ແລ້ວກະແບ່ງຍາດຕິພີ່ນ້ອງແດ່ເນາະ. ບໍ່ນີ້ແມ່ນເອົາມາປ່ອຍປະມານ 1000 ປາຍໂຕ ຕອນນີ້ກະໜ້າຈະເຫຼືອປະມານ 400 500 ຕົວນີ້ແຫຼະ. ປາດຸກຈະເປັນປາປະເພດທີ່ລ້ຽງງ່າຍເນາະ ລ້ຽງໃນນ້ຳຕື້ນໄດ້ ຕອບໂຈດສຳລັບຄົນມັກກິນເນື້ອ.